ກິນຕຳເປີ້ຍອີກມື້ອື່ນ. ຢາກກິນໝາກຫຸ່ງ. ບໍ່ ຕຳຫຸ່ງເນາະ. ກິນ ຊົມແມ່ປູກໝາກຫຸ່ງໄວ້ຫຼາຍ. ລູກກໍເຍອະ ລູກກໍມັກກິນຕຳຫຸ່ງ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຸນມາສາວຜູ້ໄທ. ມື້ນີ້ກະສາວຜູ້ໄທກະຢູ່ເຮືອນຄືເກົ່າທຸກຄົນ. ພາຍຸເຮົາ 2-3 ມື້ແລ້ວທຸກຄົນ ສະເພາະພາຍຸເຮົານະ. ເມື່ອຄືນນີ້ກະຕົກລິນໝົດຄືນ ຕອນເຊົ້ານີ້ກະຕົກຢູ່ ແຕ່ວ່າຍັງມີຕົກປະເລີ ແຕ່ວ່າດຽວນີ້ນະ ລົມທຸກຄົນ ຕັ້ງແຕ່ລົມດຽວນີ້ນະ ຈັກມັນເອົາຝົນມາ ຈັກມັນເອົາລົມມາແຫຼະ ດຽວນີ້ລົມແຮງອັນນີ້ເນາະທຸກຄົນ. ສາວຜູ້ໄທກະບໍ່ໄດ້ໄປໃສ ຢູ່ແຕ່ໃນເຮືອນໃນຊານນີ້ແຫຼະ. ຢ່າມາເຮັດກິນມື້ນີ້ ໄດ້ປານິນ ບ່າວຜູ້ໄທເພິ່ນໄປກ້ານເມື່ອຄືນນີ້ ນີ້ກ້ານຢູ່ໜ້າບ້ານນີ້ທຸກຄົນ ໄດ້ປານິນສີ່ໂຕ. ໃຈເຢັນເລີຍກິນ ທອດກິນບໍ່? ທອດກິນບໍ່ກະ? ທອດກິນບໍ່? ທອດກິນເອົາທຸກຄົນ ທອດກິນກັບຕຳບັກຫຸ່ງ. ໄດ້ປາໃຫຍ່ບໍ່? ໂດຍ ສະບາຍດີແນ່ລູກ. ສະບາຍດີ. ກ່ອນຈະໄປຮັບຊົມ ສາວຜູ້ໄທກະຂໍຂອບໃຈ FC ທຸກໆຄົນເດີ ທີ່ເຂົ້າມາໃຫ້ກຳລັງໃຈສາວຜູ້ໄທຕະຫຼອດມາເດີ. ລົມແຮງ ໄປໃສ່ປາກ່ອນບັດນີ້. ສາວໄທເຊາະເກັດນີ້ ເຊາະເກັດອອກແລ້ວກະແຫກໆ ສະບາຍເຮົາທອດ. ແຕ່ລະມື້ແຕ່ລະເວັນກະຈັກຊິກິນເປີດທຸກຄົນເລີຍ. ຄົນນ້ອຍກະຢູ່ລາດກະເມີຍ. ໂດຍ ໂດຍ. ເຊາະແລ້ວກະເອົາມາຫັ່ນ ຫັ່ນ ຫັ່ນ ເວລາເຮົາທອດແຫຼະ ມັນຈຶ່ງເຂົ້າເນື້ອເຂົ້າໜັງ ທອດກອບໆ ກິນກັບຕຳບັກຫຸ່ງ. ປະເພດທອດ ປະເພດປີ້ງນີ້ ກິນກັບຕຳບັກຫຸ່ງເຂົ້າກັນຄັກ. ກິນເບິດບໍ່ສີ່ໂຕ? ໄປກິນອັນເທິງອີກເນາະ ເຮັດໄວ້. ເປັນປະເພດປີ້ງ ຕ້ອງມີຂາດຫົວສີໄຄ ຂາດຫົວສີໄຄແລ້ວແຫຼະ ຈະໄດ້ພາມັນຫອມ. ຜັກເທມກະເບິດແຫຼະ ເບິດ ຊອດຫອຍກະເບິດ ເບິດແຕ່ແນວເບິດ ແລ້ວຂອງເອົາ. ອັນປີ້ງຖ້າບໍ່ໄດ້ຄັກໄປໜຶ່ງແທ້ ແບບນີ້ກະແຊບ. ຄັນໄດ້ຢາເຂົ້ານີ້ແຮງ ເຂົ້າຈ້ຳແຈ່ວຍັງແຊບ ເຂົ້າລະລາຍແຊບນະ. ເບິ່ງ ຄັນເວົ້າເລື່ອງເຮັດກິນນະ ພຸ້ນນະ ໄປນັ່ງຖ້າ ສຸດຍອດມາກ. ມັນເປີ້ນມາສອງສາມໜ່ວຍເດ້. ມັນເປີ້ນກໍຕົກຖິ້ມລູກ ມັນເປີ້ນນະ. ເອົາເມືອອີກ ເອົາແຕ່ເມືອ ແຕ່ເມືອ. ກ້ວຍນະ ນະ ຄືບັກຫຼາຍໆ ກ້ວຍຫຼາຍໆ ເພິ່ນວ່າ ເອົາແຕ່ເມືອໄປ ເປີດແລ້ວ. ໃສ່ ວ້າ ລົມເລີຍ ລົມແຮງເດ້ມື້ນີ້ ພາຍຸເຂົ້າ ຂຶ້ນພູບໍ່ໄດ້ເລີຍ ອັນຕະລາຍ. ຂຶ້ນພູຈະໄມ້ຫັກກະໂພເລີຍ. ແມ່ນ ຂຶ້ນພູອັນຕະລາຍ. ອັນນີ້ປະໄວ້ແລ້ວກະ ບ່າວຜູ້ໄທເພິ່ນຍັງໄປຊື້ນ້ຳມັນທຸກຄົນ ນ້ຳມັນເບິດແລ້ວ ຍັງໜ້ອຍດຽວໜຶ່ງ. ອີ່ພໍ່ສາວໄທວ່າຈະຖອດເອົາເດ້ທຸກຄົນ ກໍເລີຍນ້ຳມັນມີພໍ ຖ້າບ່າວຜູ້ໄທເພິ່ນໄປຊື້ນ້ຳມັນກ່ອນ ເປີດກະເບິດທຸກຄົນເດ້. ນາ ນີ້ໝາກຫຸ່ງ ມື້ນີ້ເຮົາຈະມາຕຳໝາກຫຸ່ງກິນຄ່ະ. ເຫຼືອເອົາໄວ້ ເອົາກົກເຫຼືອ ເອົາກົກຢູ່ຫຼັງຄາເຮືອນນີ້ແຫຼະ ເພາະວ່າສາວໄທຢ້ານເວລາມັນສຸກແລ້ວມັນຫຼົ່ນໃສ່ສັງກະສີຫັ້ນນະ. ຂະໜາດນີ້ກະສັງກະສີກະມັນອັນນັ້ນເບິດແຫຼະ ມັນເດາະໄປແລ້ວສັງກະສີນີ້. ອັນນີ້ກົກ ອັນນີ້ມັນທັງຂຶ້ນໄປເດາະເບິດເລີຍສັງກະສີກະ ແຕ່ວ່າເສຍດາຍມັນທຸກຄົນ ກໍເລີຍຈົ່ງໄວ້ກິນໝາກມັນ ໝາກມັນດົກໆໜຶ່ງ. ໄດ້ໝາກຫຸ່ງມາແລ້ວທຸກຄົນ. ມີດມັນມີຢູ່. ຢ່າມາເຄີເດີ ຢ່າມາເຄີເດີ ມັນແຕກເດີ. ມັນດອນເທະ. ມາຈັກໂມງເຊົ້າທຸກຄົນ ຂໍຕາໄວ້ນະ ມາຈັກໂມງເຊົ້າ. ຕຳກິນເກືອບທຸກມື້ເລີຍທຸກຄົນເອີຍ ກິນກະມີເບີໄດ້ຊາວເຜືອກນະ ແບບມັກກິນກັບນັ້ນກັບນີ້ຫັ້ນນະ ມັນກະເລີຍມີເບີ. ກິນຄູ່ມື້ກະໄດ້ຕຳບັກຫຸ່ງ ຕຳເຂົ້າປຸ້ນ ວານນີ້ກິນຕຳເຂົ້າປຸ້ນ ມື້ນີ້ກິນຕຳບັກຫຸ່ງ. ກິນຕຳເປີອີກມື້ໜຶ່ງ. ຢາກກິນໝາກຫຸ່ງ. ບໍ່ ຕຳບັກຫຸ່ງເນາະ. ກິນ. ຊົມແມ່ປູກໝາກຫຸ່ງໄວ້ຫຼາຍ. ລູກກໍເຍອະ. ລູກກໍມັກກິນຕຳບັກຫຸ່ງ. ຊົມຊາວຜູ້ໄທມັກປູກໝາກຫຸ່ງເດ້ທຸກຄົນ ມັກກິນພ້ອມຫັ້ນນະ. ສ່ວນຫຼາຍຊາວຜູ້ໄທຈະມັກປູກໂຕທີ່ຕົວເອງມັກກິນໄດ໋. ສັງເກດເບິ່ງເວລາທີ່ຊາວໄທມັກກິນໝາກເຂີ ກໍເລີຍຫາກົກໝາກເຂີ ເອົາຫາເບ້ໝາກເຂີມາປູກ. ສະບາຍ ເວລາເຮົາກິນຕົ້ມແລ້ວເຮົາໄປປິດເອົາມາກິນໂລດຫັ້ນນະ. ໂຕເລີເຮົາຢາກກິນ ເຮົາຊື້ມາປູກ ຫຼືວ່າເອົາມາປູກ. ຈະມີມັກຊື້ຂອງຜູ້ອື່ນນະ ສ່ວນຫຼາຍຈະແບບເຄື່ອງທີ່ຈຳເປັນຈະຕ້ອງໄດ້ຊື້ຫັ້ນນະ. ສ່ວນຫຼາຍຊາວໄທຈະ ຄັນປູກກິນເອງໄດ້ກໍຈະມັກປູກກິນເອງ ມີມັກຊື້. ຮອບທີໜຶ່ງຜ່ານໄປໄດ້ດ້ວຍດີ. ກະເຍືອຕິດໝໍ້ແດ່ໜ້ອຍໜຶ່ງ. ຮອບທີສອງ ຖອດປາປະໄວ້ ຊາວໄທໄປຫາເກັບຜັກມາກັບກ່ອນທຸກຄົນ. ຜັກທີ່ກິນກັບໝາກຫຸ່ງແຊບກໍຄືຍອດໝາກກະທິນກັບຍອດຜັກເນົ່າ. ຊາວໄທເກັບເອົາຜັກເນົ່າກ່ອນທຸກຄົນ ມາກິນກັບຕຳໝາກຫຸ່ງ. ຄືບ່າວໄທເພິ່ນເຜົາໝໍ້ ເຜົາໝໍ້ເຮີເດີ. ບ່າວໄທເພິ່ນເຜົາໝໍ້ຖ້າ ເພິ່ນຊາວໄທໄປເກັບຜັກກ່ອນ. ຍອດອ່ອນໆ ກິນກັບຕຳໝາກຫຸ່ງ ເຂົ້າກັນອຳລຳເລີຍແຫຼະ. ຊາວໄທອັນທາງຕະຫຼອດເລີຍທຸກຄົນ ມັນຈຶ່ງປົ່ງ. ຄັນຊາວໄທໄມ່ໄດ້ທາງ ມັນມີແຕ່ປົ່ງນະ. ແບບສົມມຸດມັນຫຶ້ນແກ່ແລ້ວ ມັນຫຶ້ນແກ່ເລີຍນະທຸກຄົນ. ຄັນເຮົາໄດ້ທາງໄດ້ເດັດມັນຕະຫຼອດແຫຼະ ມັນປົ່ງຕະຫຼອດ. ປ້າ ລົມມັນນີ້ນະ ລົມຄັກລົມແຮງ. ຍອດນີ້ ຕຸ້ຍຄັກເລີຍ ເຮືອນສູງ ຕົ້ນສູງອີ່ຫຼີ ມີເທິງມັນ. ເຊຟ ເອົາເປັນເຊຟໄດ້ຢູ່ບໍ່ທຸກຄົນ? ສາວໄທຕັ້ງຮ້ານຢູ່ແຄມທາງ ມາອຸດໜູນແດ່ເດີ ອຸດໜູນສາວໂຮ. ເປັນເຈີເດີ ເຜັດໄປໜ້າເລີຍ ມີແຕ່ເຂົ້າ. ແຊບ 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 ເຜັດເຖິງປາກ ແຊບເຖິງຊວງ. ສິ່ງທີ່ຂາດໄມ່ໄດ້ ຕຳບັກຫຸ່ງກະຄືປາຮ້າ ແດກ ປາແດກ ເໝັນ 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 ກະຍັງກິນໄດ້ເບິດເລີຍ ຫອມ ສຳລັບສາວໄທຫອມ. ພາກັນກິນ ພາກັນຊີ້ ຕອນມັນເໝັນກະໄດ້ ເໝັນກະຄວາມເໝັນຢ່າງອື່ນນີ້ ມີແຕ່ກິນ ແຕ່ເໝັນປາແດກນີ້ເໝັນແຊບ. ນີ້ເດ້ມາລຸງ ອັນນີ້ກະແຊບແລ້ວເນາະ ປາດ ແຊບໆ ຕຳເຂົ້າທີ່ນີ້. ຊີມ ມາເດີບາດນີ້ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ບ່າວລຸດເພິ່ນກະໂຊກິນຕຳກັບເມຍ. ຮ້ອນໆ ຮ້ອນ. ປ້າ ມານີ້ ໄກແກ່. ກິນຕຳກັບຊອດປາ. ກິນກະ ປ້ອນເທົ່ານີ້ ເຂົ້າອະ ຄືເຂົ້າໝົດແລ້ວກະມີເອົາມາໃຫ້ມັນ. ເຂົ້າ ເຂົ້າ ມັກຄຳມັນມັກ. ນ້ຳບໍ່ແກ້ວ ຕອນນ້ຳມາໃຫ້ແມ່ກິນໄປ. ໃຫ້ແມ່ກິນໄປ.